ບໍ່ທຳມະດາ ລຸ້ນມານີ້ມີແຕ່ລຸ້ນແອວງຽງເບິດເນາະ. ໂພດ ໂພດ. ສະບາຍດີເຈົ້າ ສະບາຍດີ ສະບາຍດີ. ມາແຕ່ທາງໃດເນາະ? ມາແຕ່ບໍ່ແຕນ ເມືອງບໍ່ແຕນ. ມາແຕ່ບໍ່ແຕນ. ໂອ້ ຊື່ຫຍັງເຈົ້າ? ຊື່ຫ້ອງກັນ. ອາການເປັນຈັ່ງໃດ ຄືວ່າເຫັນຍ່າງຂຶ້ນມານີ້ ຄືວ່າໜັກແທ້ ແອວຈົນງຽງແລ້ວເນາະ? ເຈັບແອວ ເຈັບສະໂພກ ກົ້ນລົງຂາ. ເປັນມາດົນປານໃດລະ? ປີປາຍ. ປີປາຍແລ້ວເນາະ. ນັ່ງດົນເປັນຈັ່ງໃດເຈົ້າ? ເຈັບ ນັ່ງດົນກໍເຈັບ ນອນຢູ່ກໍເຈັບ. ນອນຢູ່ກໍເຈັບເລີຍເນາະ. ເບິ່ງດູ ມັນເປັນຈັ່ງໃດ ມັນງຽງຂະໜາດໃດ? ລຸກໃຫ້ເບິ່ງເດີນີ້. ໂອ້ ແອວງຽງເລີຍເນາະ ເບິ່ງ ໂອ້ ຍ່າງງຽງຈັ່ງຊີ້ເລີຍແມ່ນບໍ່? ໂອ້ ນັ່ງດົນເຈັບ ຢືນຍ່າງເຈັບ ເຈັບ ນອນເຈັບ. ອາການຄ່ອນຂ້າງໜັກເນາະ ທີ່ເຫັນຈັ່ງຊີ້ ລະເປັນມາປີກວ່າລະ. ໂອເຄ ບັດນີ້ເຫັນຄືຈັ່ງຊີ້ເນາະ ເຮົາຊິທຳການຈັດກະດູກໃຫ້ເພິ່ນ ແລ້ວອາການຊິດີຂຶ້ນຄືຈັ່ງໃດ ມາຕິດຕາມກັນເຈົ້າ. ໂອ້ ຈັບໄປເດີ. ຢ່າເກັງ ຢ່າເກັງ. ປ່ອຍ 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 ປ່ອຍ. ເອົາມືຂຶ້ນອີກໜ້ອຍ ເອົາມືຂຶ້ນພຸ້ນ. ຢ່າຂຶງເດີ. ປ່ອຍໂຕ ປ່ອຍໂຕ. ເປັນແນວໃດລະ ເປັນແນວໃດລະຕອນນີ້ ຫຼັງຈາກຈັດກະດູກໄປແລ້ວ ຮູ້ສຶກຈັ່ງໃດເຈົ້າ? ຮູ້ສຶກໄຄແດ່. ໄຄແດ່ບໍ່? ບໍ່ປວດປານໃດລະ? ບໍ່ປວດປານໃດ. ຄືວ່ານອນມື້ກີ້ງ່າຍຂຶ້ນແລ້ວບໍ່? ນອນງ່າຍ ນອນງ່າຍ ນອນງ່າຍຂຶ້ນເນາະ ນອນຂວ້ຳກໍງ່າຍຂຶ້ນແລ້ວແມ່ນບໍ່? ລະອັນແອວທີ່ເຈັບຫັ້ນກັບອັນນີ້ເດ ເປັນແນວໃດ ຮູ້ສຶກໄຄຂຶ້ນຫຼາຍ? ແອວແຮບໍ່ເຈັບ. ບໍ່ເຈັບແລ້ວຕອນນີ້. ແລ້ວກໍເຊົາປວດ. ກໍບໍ່ແຂງຄືເກົ່າ. ບໍ່ແຂງຄືເກົ່າເນາະ ກົ້ມໄດ້ແລ້ວ ກົ້ມໄດ້ແລ້ວເນາະ ມື້ກີ້ນີ້ເນາະ. ໄດ້ແລ້ວ. ເຫັນກົ້ມ ກົ້ມໄດ້ແລ້ວເນາະ. ກົ້ມນຸ່ງຊົງໄດ້. ມື້ກີ້ມາໃໝ່ໆ ເຫັນກົ້ມບໍ່ໄດ້ເນາະ ປວດແຮງ. ກົ້ມບໍ່ໄດ້. ບັດນີ້ກົ້ມກໍໄດ້ຂຶ້ນເນາະ ຮູ້ສຶກດີຂຶ້ນເນາະ. ໄດ້ຈອງຝ້ານີ້ແຫຼະ ນຸ່ງຊົງ. ລາວບໍ່ທຳມະດາເນາະ ອາການຄ່ອນຂ້າງໜັກ ຄືເຫັນແຕ່ຕອນທຳອິດນັ້ນແຫຼະ ເພິ່ນຍ່າງເຂົ້າມານີ້ແອວງຽງເລີຍເນາະ ມີບັນຫາໝອນຮອງກະດູກທັບເສັ້ນປະສາດຢູ່ L3 ຫາ L4 ຄືເພິ່ນເຮັດວຽກໜັກເນາະ ຍົກຍໍໜັກ ແຕ່ກ່ອນຜ່ານມາຫຼາຍ ແລະເຮັດໃຫ້ມັນເປັນເນາະ. ຫຼັງຈາກຈັດກະດູກໄປແລ້ວ ອາການກໍເລີ່ມດີຂຶ້ນຊີ້ເນາະ. ໃຜມີບັນຫາແບບເພິ່ນ ຢາກຈັດກະດູກແບບນີ້ເນາະ ສາມາດຕິດຕໍ່ ແລ້ວກະຈອງຄິວເຂົ້າມາໄດ້ເຈົ້າ. ດີໃຈບໍ່ເຈົ້າ? ດີໃຈ. ດີໃຈເນາະ. ເທົ່ານັ້ນລະເຈົ້າ.